ມາລະຍາດຂອງຄົນ ພີ່ນ້ອງເນາະ. ເຮົາຕ້ອງແຈ້ງເພິ່ນ ເພາະວ່າມາແລ້ວໃຫ້ເພິ່ນເບິ່ງແຍງຊ່ອຍຫັ້ນນະ ມາແລ້ວຕ້ອງໃຫ້ເພິ່ນເບິ່ງແຍງຊ່ອຍ. ວ່າຊັ້ນຊະ ວ່າຊິເຮັດຈັ່ງໃດກໍເບິ່ງແຍງນຳກັນເນາະ ພີ່ນ້ອງເນາະ. ນີ້ລະພີ່ນ້ອງ ເອົ້າ ໄປເບິ່ງເສົາກັນເລີຍບໍ່ພີ່ນ້ອງ ໄປເບິ່ງເສົາກັນເລີຍ ເປັນແນວໃດເນາະ. ທີດຽວເລີຍເນາະ ນີ້ຈະເປັນເສົາ ຄືວ່າໃຫຍ່ຢູ່ດອກ ເພິ່ນເຮັດຈັ່ງໃດ. ທາງຊ່າງເພິ່ນບໍ່ມີຈັກສະຕິນ ເບົາລີຊິເອົາຈັກສະຕິນມາໃຫ້ ມາອັນ ໃຫ້ເພິ່ນຢືມ ຊັ້ນຊະ ຈັກສະຕິນນັ້ນເບົາລີແລ້ວ. ນີ້ໄມ້ແດງຕົວນີ້ ພີ່ນ້ອງເອີຍ ເຮັດໃຫ້ຊິຍໍໄດ້ ເບົາລີຍັງງຶກໆຢູ່ເດ້ ຫັ້ນນະ ດຶງໆຢູ່ ໄມ້ແກ່ນແຮງ. ແລ້ວຊິໃຫ້ເພິ່ນຖາກ ຖາກ ຖາກ ຖາກແລ້ວກະອັນນັ້ນ. ອໍ ແຕ່ເບົາລີວ່າຍໍບໍ່ໄດ້ແລ້ວ ໃຫຍ່ແຮງອີ່ຫຼີ. ເບົາລີຊິໄປຫາແມ່ຕູ້ແກ້ວໃຫ້ນອນເຝົ້າໄມ້ ສັ່ງ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີພີ່ນ້ອງ ສະບາຍດີເດີພີ່ນ້ອງກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງເນາະ. ມື້ນີ້ເບົາລີກໍຢູ່ທີ່ພື້ນທີ່ດິນຂອງນ້ອງແຕນີ້ລະພີ່ນ້ອງເນາະ. ກໍຄືເພິ່ນເອົາເສົາອີ່ຫຍັງນຳມາສົ່ງຄົບແລ້ວບາດນີ້ພີ່ນ້ອງເອີຍເນາະ. ສຳລັບເລື່ອງນ້ອງແຕທີ່ມີດຣາມາກໍຖືວ່າຈົບແລ້ວພີ່ນ້ອງ ດຣາມາເນາະ. ນ້ອງເພິ່ນກໍເມືອໃຊ້ຊີວິດຢູ່ພຸ້ນກ່ອນ ຕາມທີ່ຄຳແນະນຳຂອງຜູ້ຫຼັກຜູ້ໃຫຍ່ເພິ່ນ ເມືອໃຊ້ຊີວິດຢູ່ພຸ້ນກ່ອນ ຈົນກວ່າເຮືອນຈະແລ້ວ ຫຼືວ່າທາງຜູ້ໃຫຍ່ເພິ່ນມີຄ່າລົດຄ່າລາງໃຫ້ມາ ຖ້າມີວຽກມີຫຍັງກໍຢາກໃຫ້ລາວມາ ຈັ່ງບອກລາວມາພີ່ນ້ອງເນາະ ໃຫ້ເພິ່ນມາຢູ່ອັນ ໃຊ້ຊີວິດຢູ່ພຸ້ນກ່ອນພີ່ນ້ອງເນາະ. ກໍຄືເບົາລີຊິບໍ່ລຳເລື່ອງເກົ່າຫຼາຍພີ່ນ້ອງ ມີແຕ່ວ່າອັບເດດເຮືອນຊານບ້ານຊ່ອງໃນບາດນີ້ນະພີ່ນ້ອງເອີຍເນາະ. ເພາະວ່າເຮືອນຫຼັງນີ້ນີ້ ບໍ່ຢາກໃຫ້ FC ຫຼືວ່າພີ່ນ້ອງນະຄິດຫຼາຍພີ່ນ້ອງເນາະ. ເພາະວ່າມື້ວານນີ້ເຮົາໄດ້ເວົ້າວ່າເຮືອນຫຼັງນີ້ເຮົາບໍ່ໄດ້ສ້າງແບບວ່າ ຈຸດປະສົງແບບບໍ່ໄດ້ສ້າງໄວ້ເພື່ອນ້ອງແຕກັບຜົວພຽງຜູ້ດຽວຫັ້ນນະພີ່ນ້ອງ ແຕ່ວ່າເຮົາສ້າງໄວ້ໃຫ້ນ້ອງຕິກນ້ອງມິກພ້ອມຫັ້ນເດ້. ຄວາມໝາຍຂອງຜູ້ຫຼັກຜູ້ໃຫຍ່ກໍຄືແບບນີ້ນະພີ່ນ້ອງ ບໍ່ໃຫ້ນ້ອຍມົກນ້ອຍໃຈໄດ໋ແຕ່ລະຄົນເນາະ ເວົ້າແບບນີ້ນະ ຄືວ່າຜົວນ້ອງແຕກໍບໍ່ໃຫ້ນ້ອຍໃຈ ນ້ອງແຕກໍບໍ່ໃຫ້ນ້ອຍໃຈທີ່ເພິ່ນເວົ້າແບບນີ້ ເພາະວ່າເພິ່ນນະຢາກສ້າງໃຫ້ເປັນຫຼັກເປັນຖານ ແບບວ່າເພິ່ນຢາກສ້າງໃຫ້ເປັນຫຼັກເປັນຖານເພື່ອແບບວ່າໃຜບໍ່ມີບ່ອນຢູ່ເນາະ ໃນບັນດາພີ່ນ້ອງເຂົາເຈົ້າຫັ້ນນະ ກໍມາຢູ່ໄດ້ຫັ້ນນະ. ຄືນ້ອງແຕມາເຮັດມາສ້າງຢູ່ພີ້ແຮງດີ ເພິ່ນແຮງຢາກໃຫ້ຢູ່ ແຮງຢາກເຮັດໃຫ້ສ້າງ ປູກນັ້ນປູກນີ້ ພີ່ນ້ອງ ຫາຢູ່ຫາກິນຢູ່ພີ້ເນາະ. ຜູ້ໃດກໍບໍ່ມີໄຮ່ມີນາຄືກັນພີ່ນ້ອງເນາະ ຄົນຢູ່ບ້ານດົງໝາກແງວນີ້ ອັນບາງຄົນກໍມີ ບາງຄົນກໍບໍ່ມີ ຖ້າຍົກຍ້າຍໃຊ້ສອຍມາກໍບໍ່ມີດອກພີ່ນ້ອງ ມີແຕ່ດິນຢູ່ເນາະ ຫາຢູ່ຫາກິນ ຮັບຈ້າງຊື້ເຂົ້າຊື້ນ້ຳເນາະ ສ່ຳນັ້ນຊື່ໆໄດ໋ພີ່ນ້ອງເອີຍເນາະ. ບໍ່ໄດ້ແມ່ນວ່າບ່າວໂອລິ ຫຼືວ່າຜູ້ຫຼັກຜູ້ໃຫຍ່ເວົ້າໃຫ້ນ້ອຍມົກນ້ອຍໃຈໄດ໋ນີ້ນະ ເພາະວ່າເຮົາເວົ້າຕາມຄວາມເປັນຈິງ ເວົ້າຕາມຄວາມເປັນຈິງ ກະຖ້າເຮົາບໍ່ຍົກຍ້າຍຈາກບ້ານໂນນສັນມາພີ້ນະ ແນວໃດກະທາງພີ່ເບິດພີ່ເບິດນ້ອງເຂົາເຈົ້ານະ ມັນ ເຂົາບໍ່ກ້າມາຢູ່ ບໍ່ຢາກຢູ່ວ່າຊັ້ນຊະ ເພາະມັນບໍ່ແມ່ນບ້ານເກີດເມືອງນອນ ເພິ່ນກໍເລີຍຍົກຍ້າຍມາຢູ່ພີ້ ມາຢູ່ພີ້ນະ ກໍໄຄກວ່າບໍ່ມີຜູ້ຢູ່ ມາຢູ່ພີ້ຢ່າງໜ້ອຍກໍບໍ່ມີຜູ້ຢູ່ ກໍລາວມາຈອບ ລາວກໍກະມື້ ອັນເທື່ອລະຄືນສອງຄືນລາວກໍຍັງມາໄດ້ເນາະ. ອັນນີ້ມັນເປັນຈັ່ງຊີ້ລະພີ່ນ້ອງເນາະ ກໍໃຫ້ເຂົ້າໃຈ ບໍ່ໃຫ້ນ້ອຍມົກນ້ອຍໃຈວ່າຊັ້ນຊະ. ມື້ນີ້ເຮົາກໍເຂົ້າມາອັນກວດເບິ່ງເສົາວ່າມັນໄດ້ຄົບແລ້ວບໍ່ ຖ້າໄດ້ຄົບແລ້ວເຮົາຈັ່ງຊິໄປຈ່າຍເງິນເຂົາ. ວານນີ້ວ່າຊິໄປລະຈ່າຍເງິນບ່າວລີກໍໄດ້ ແຕ່ວ່າບ່າວລີບໍ່ຈ່າຍ ມັນຍັງມາບໍ່ຄົບຮອດທີ່ເດ້ຈ້ະ. ສົມມຸດວ່າເຮົາຈ່າຍເງິນແລ້ວ ຈ່າຍເງິນ ໄດ້ເງິນແລ້ວຈະຂີ້ຄ້ານໄດ້ຄົນພີ່ນ້ອງ ບໍ່ວ່າໃຜ ຄືບ່າວລີຄືກັນ. ຄັນແບບວ່າ ສົມມຸດວ່າເຮົາເອົາເງິນໄປຊື້ເບິດລະ ງານເພິ່ນບໍ່ທັນໄດ້ເຮັດແບບນີ້ນະ ເຮົາຄ່ອນຂ້າງຈະຢາກຄ້ານ ຖ້າເປັນເຮົາກໍຄ້ານຄືກັນເນາະພີ່ນ້ອງເນາະ. ອັນນີ້ລະ ບ່າວລີຊິເວົ້າເລື່ອງບ່າວບອດພີ່ນ້ອງເນາະ ເລື່ອງບ່າວບອດຫັ້ນແຫຼະ ອ້າຍບ່າວລີນະ FC ຝາກ FC ຢ່າໄປຮ້າຍລາວຫຼາຍເດີພີ່ນ້ອງເນາະ. ບ່າວລີກະແນະນຳລາວແລ້ວເລື່ອງຕ່າງໆ ວ່າຄອມເມັນຄອມຫຍັງ ເຮົາກໍບໍ່ຕອບ FC ຫຼາຍ ເພາະວ່າ FC ເພິ່ນກໍຫວັງດີ ຄອມເມັນຕິເຕືອນ ເຮົາກໍຕ້ອງຍອມຮັບ ແລະກະເດີນໜ້າຕໍ່. ສິ່ງທີ່ເຮົາເຮັດຜິດພາດ ເຮົາກໍຄ່ອຍປັບປຸງໄດ້ ຄ່ອຍປັບເອົາ. ຖ້າເວົ້າຄວາມຈິງກໍຄືບໍ່ມີໃຜທີ່ປັບປຸງໄດ້ບາດດຽວພີ່ນ້ອງ ມັນຕ້ອງຄ່ອຍໄປເລື້ອຍໆ ຈົນ FC ຍອມຮັບເຮົາໃນຕົວຂອງເຮົາເອງ. ເບົາລີແຮ່ງຖືກດ່າມາຫຼາຍ ຊຸມື້ນີ້ກໍຍັງບໍ່ຢ່າໂດນດ່ານຳເບົາລີນະ ຕໍ່ແຕ່ວ່າເຮົາ ຈິດໃຈເຮົາເຢັນລົງ ແລ້ວກໍເຮົາບໍ່ໄດ້ຕອບໂຕ້ກັບໃຜ ຂະໜາດເຫັນຄົນ ເວົ້າງ່າຍໆ ຕັ້ງແຕ່ພໍ່ເບົາລີເສຍແລ້ວ ພໍ່ເບົາລີຕາຍແລ້ວ ເບົາລີຮູ້ສຶກວ່າເບົາລີໃຈເຢັນລົງ ກັບທຸກເລື່ອງ ກັບທຸກເລື່ອງເລີຍ ຖືວ່າກັບທຸກເລື່ອງ ເພາະວ່າຕອນນັ້ນດຣາມາເຂົ້າຫຼາຍໆ ແລ້ວກໍອີກຢ່າງໃຈມັນແຕກສະຫຼາຍ ແລ້ວດຣາມາເຂົ້າ ເຮົາເລີຍເຂົ້າໃຈໂລກວ່າມະນຸດເຮົານີ້ມັນຄິດບໍ່ຄືກັນ ຜູ້ໜຶ່ງວ່າດີ ຜູ້ໜຶ່ງວ່າຊົ່ວ ຜູ້ໜຶ່ງວ່າຊົ່ວ ຜູ້ໜຶ່ງວ່າດີ ລະຕ່າງຄົນຕ່າງຄິດ ລະເຮັດແນວໃດກໍໄດ້ ຊິຢູ່ໂຮມກັນໃນໂລກໃບນີ້ໄດ້ ກໍຄືແບບວ່າເຮົາຖ່າຍຄລິບກໍເຮັດແນວໃດກໍໄດ້ໃຫ້ FC ນະຮັກແພງເຮົາ ບໍ່ໜ້ອຍກໍຫຼາຍ ບໍ່ຫຼາຍກໍໜ້ອຍ ລະຖ້າເພິ່ນຮັກແພງເຮົາແລ້ວນະ ເພິ່ນຫາກຊິເບິ່ງໃຫ້ເຮົາເອງ ຖ້າສົມມຸດວ່າເພິ່ນບໍ່ເບິ່ງເນາະ ກໍສະແດງວ່າເພິ່ນບໍ່ເຫັນ ພີ່ນ້ອງເນາະ. ເບົາລີນະ ຂອບບຸນຂອບຄຸນເບິດສູ່ຜູ້ສູ່ຄົນ ທັງ FC ແລ້ວກໍຜູ້ຫຼັກຜູ້ໃຫຍ່ ຜູ້ທີ່ເພິ່ນເຄີຍຊ່ອຍເບົາລີເບິດສູ່ຜູ້ສູ່ຄົນເນາະ ຫຼືວ່າ FC ຜູ້ທີ່ເຄີຍເບິ່ງ ບໍ່ວ່າຊິເປັນເຄີຍດ່າເຄີຍຫຍັງ ກໍເບົາລີກໍຂອບຄຸນເບິດສູ່ຜູ້ສູ່ຄົນຫັ້ນລະ. ຖ້າພວກທ່ານບໍ່ເຂົ້າມາເບິ່ງ ເຮົາກໍຄືຊິບໍ່ໄດ້ຍອດວິວເນາະ ຍອດວິວກໍພໍໄດ້ຊື້ນົມຊື້ຈູໃຫ້ລູກ ບໍ່ເຖິງຂັ້ນໄດ້ຫຼວງຫຼາຍ ກະເດືອນລະ 100 200 ຫຼຽນ ກະໄຄກວ່າພີ່ນ້ອງເນາະ ໄຄກວ່າ ກະສ່ຳກັນກັບເງິນເດືອນຂ້າລາຊະການແຫຼະ ສ່ຳນັ້ນກໍໄດ້ ເດືອນລະ ສົມມຸດວ່າເຮົາໄດ້ເດືອນລະ 200 100 ໜຶ່ງ 200 150 ມັນກໍໄດ້ 2-3 ລ້ານແລ້ວ 3-4 ລ້ານລະ ພີ່ນ້ອງເນາະ. ສ່ຳນັ້ນກໍສ່ຳກັນກັບເງິນເດືອນ ຂໍອະນຸຍາດນຳພີ່ນ້ອງເນາະ ເງິນເດືອນຂ້າລາຊະການ ເປັນນາຍທະຫານບໍ່ ແບບນີ້ນະ ກໍສ່ຳກັນ ພໍຢູ່ໄດ້ ເພິ່ນກໍຢູ່ໄດ້ ເຮົາກໍຢູ່ໄດ້ຫັ້ນນະ. ແຕ່ວ່າຄ່າໃຊ້ຈ່າຍມັນກໍຄ່ອນຂ້າງຈະຄ່ອຍອັນນັ້ນໄປຫັ້ນແຫຼະ ຄ່ອຍປະຢັດໃຊ້ຈ່າຍໃຜໄປມັນ ພີ່ນ້ອງເນາະ. ແຕ່ລະຄົນກໍເຮັດອາຊີບເສີມແດ່ ຄືເບົາລີນີ້ແຫຼະ ຄືເບົາລີກໍບາງເທື່ອກໍໃຫ້ເມຍໄປຊື້ເຄື່ອງມາໃຫ້ເມຍຂາຍ ກໍຢູ່ເຮືອນກໍພໍໄດ້ກຳໄລມື້ລະດ້າມ 30-40 ພັນ ຄັນສາມສີ່ກໍ 12 ແລ້ວເດ້ພີ່ນ້ອງເນາະ ສາມສາມເກົ້າ ສາມສີ່ 12 ຄັນມື້ລະ 40 ພັນ 30 ມື້ກໍໄດ້ລ້ານແລ້ວເດ້ ໄດ້ລ້ານສອງແລ້ວ. ສົມມຸດວ່າແຕ່ລະເດືອນຫັ້ນນະ ເຮົາຫັກຄ່າໄຟອອກກໍ 300,000 ສົມມຸດວ່າມັນເຫຼືອຢູ່ ໄປກວ່າເຮົາບໍ່ໄດ້ເຮັດຫຍັງພີ່ນ້ອງເນາະ ເຮົາຫັກຫັ້ນເຮົາຫັກນີ້ ເຫຼືອເດືອນລະລ້ານ ກໍຂາຍເຄື່ອງກໍຂາຍກວ່າ ກຳໄລມັນຫັ້ນນະພີ່ນ້ອງເນາະ. ຈັກຊິຮອດຫຼືບໍ່ຫັ້ນກໍໄດ້ ເວົ້າໄປຊື່ໃດ ເບົາລີກໍເອົາພີ່ນ້ອງເນາະ. ສຳລັບຕົ້ນກ້ວຍເດີພີ່ນ້ອງ ເບົາລີໃຫ້ລາວປະໄວ້ກ່ອນເນາະ ບໍ່ລາວປະໄວ້ກ່ອນ ລາວຫັ້ນລະຊິຕັດກິນ ເບົາລີເວົ້ານະ ເພາະວ່າມັນຍັງບໍ່ແກ່ນະ ບັດມັນແກ່ຈັ່ງໃຫ້ລາວຕັດເອົາ ຊິມາຕັດຖິ້ມໂລດບໍ່ໄດ້ ເບົາລີວ່າມັນເສຍດາຍນະ ຄົນເຮົາຢູ່ນຳກັນມີນ້ຳໃຈຕໍ່ກັນເນາະ. ອັນນີ້ກໍເຮົາໃຫ້ເພິ່ນ 500,000 ໄດ້ ຄ່າຕົ້ນກ້ວຍເພິ່ນນີ້ພີ່ນ້ອງເອີຍ ຄ່າຕົ້ນກ້ວຍເພິ່ນໃຫ້ເພິ່ນ 500,000 ເຮົາກໍບໍ່ໄດ້ແລ້ງນ້ຳໃຈ ແມ່ນຢູ່ມັນເປັນພື້ນທີ່ເຮົາ ແຕ່ວ່າເຮົາໃຫ້ເພິ່ນປູກແລ້ວ ເຮົາກໍຕ້ອງຮັບຜິດຊອບນ້ຳໃຈໃຫ້ເພິ່ນເນາະ ເພິ່ນກໍບໍ່ໄດ້ວ່າແນວໃດເນາະ ເຂົ້າໃຈ. ສຳລັບເລື່ອງຊ່າງພີ່ນ້ອງເນາະ ເບົາລີໄດ້ໄປດີວຊ່າງໄວ້ແລ້ວ ກະທາງເອື້ອຍເພິ່ນ ຫຼືວ່າຜູ້ໃຫຍ່ເພິ່ນນະ ມາປຸກຫຼັງນີ້ແລ້ວນະ ຊິໃຫ້ 10 ລ້ານເພິ່ນວ່ານະ ແຕ່ວ່າຕົວຈິງແລ້ວເພິ່ນຊິໃຫ້ເທົ່າໃດກໍແລ້ວຈັ່ງວ່າອີກທີໜຶ່ງພີ່ນ້ອງເນາະ. 10 ລ້ານນະ ເພິ່ນຮັບປາກແລ້ວ ກໍບໍ່ໜ້ອຍບໍ່ຫຼາຍພີ່ນ້ອງເນາະ ເພາະວ່າມັນເປັນເຮືອນໄມ້ ເຮືອນໄມ້ກໍຊື່ເດ້ ກະເຄື່ອງໄມ້ເຄື່ອງມືຫັ້ນແຫຼະພີ່ນ້ອງເນາະ ສາຍຟືນສາຍໄຟມັນບໍ່ຍາວ ເບົາລີກໍຊິຂໍຕໍ່ນຳອັນທ່ານນາຍບ້ານເພິ່ນນີ້ແຫຼະ ແລ້ວກໍເສຍຄ່າຟືນໃຫ້ຈັກ 2-3 ແສນກໍວ່າໄປ ສ່ຳແລ້ວເຮືອນເນາະພີ່ນ້ອງ ອາໄສເພິ່ນ ເຮົາມາຢູ່ນຳເພິ່ນກໍອາໄສເພິ່ນ ເບົາລີເຂົ້າມາກໍຕ້ອງໄດ້ບອກເພິ່ນ ຄືເບົາລີຊິເອົາຊ່າງມາເຮັດນີ້ ເຮົາກໍຕ້ອງໄປແຈ້ງເພິ່ນວ່າເຮົາເອົາຊ່າງມາແຕ່ບ້ານນັ້ນບ້ານນັ້ນເນາະ ມີຈັກຄົນຈັກຄົນ ຊ່າງວ່ານັ້ນວ່ານັ້ນ ເພາະວ່າການທີ່ໄປຕ້ອງລາ ມາຕ້ອງໄຫວ້ ມັນເປັນມາລະຍາດຂອງຄົນພີ່ນ້ອງເນາະ ເຮົາຕ້ອງແຈ້ງເພິ່ນ ເພາະວ່າມາແລ້ວໃຫ້ເພິ່ນເບິ່ງແຍງຊ່ອຍຫັ້ນນະ ມາແລ້ວຕ້ອງໃຫ້ເພິ່ນເບິ່ງແຍງຊ່ອຍ ວ່າຊັ້ນຊະ ວ່າຊິເຮັດຈັ່ງໃດກໍເບິ່ງແຍງນຳກັນເນາະພີ່ນ້ອງເນາະ. ນີ້ລະພີ່ນ້ອງ ເອົ້າ ໄປເບິ່ງເສົາກັນເລີຍບໍ່ພີ່ນ້ອງ ໄປເບິ່ງເສົາກັນເລີຍ ເປັນແນວໃດເນາະ. ທີດຽວເອີຍເນາະ ນີ້ຈະເປັນເສົາ ຄືວ່າໃຫຍ່ຢູ່ດອກ ເພິ່ນເຮັດຈັ່ງໃດ ທາງຊ່າງເພິ່ນບໍ່ມີຈັກສະຕິນ ເບົາລີຊິເອົາຈັກສະຕິນມາໃຫ້ ມາອັນ ໃຫ້ເພິ່ນຢືມ ຊັ້ນຊະ ຈັກສະຕິນນັ້ນເບົາລີແລ້ວ ນີ້ໄມ້ແດງຕົວນີ້ ພີ່ນ້ອງເອີຍ ເຮັດໃຫ້ຊິຍໍໄດ້ ເບົາລີຍັງງຶກໆຢູ່ເດ້ ຫັ້ນນະ ດຶງໆຢູ່ ໄມ້ແກ່ນແຮງ ແລ້ວຊິໃຫ້ເພິ່ນຖາກ ຖາກ ຖາກ ຖາກແລ້ວກໍອັນນັ້ນ. ອໍ ແຕ່ເບົາລີວ່າຍໍບໍ່ໄດ້ແລ້ວ ໃຫຍ່ແຮງອີ່ຫຼີ. ເບົາລີຊິໄປຫາແມ່ຕູ້ແກ້ວໃຫ້ນອນເຝົ້າໄມ້ ສັ່ງໄມ້ມາແລ້ວ ຊິໃຫ້ແມ່ຕູ້ແກ້ວມານອນ ກາງຄືນແລ້ວໃຫ້ມານອນຢູ່ນີ້ ກາງເວັນຍັງວ່າດອກຄົນຫຼາຍເນາະ ກາງຄືນແລ້ວຊິໃຫ້ລາວມານອນຢູ່ນີ້ ພີ່ນ້ອງເອີຍ ເພາະວ່າເຮົາເຄີຍຊ່ອຍລາວອີ່ຫຍັງແລ້ວ ໃຫ້ລາວຫາລາວ ນອນຢູ່ພຸ້ນກໍບໍ່ໄດ້ອັນນັ້ນເນາະ ຫາລາວມານອນແຕ່ກາງຄືນຫັ້ນນະ. ໄລຍະທີ່ເຮົາສັ່ງເຄື່ອງມາກອງໄວ້ ຖ້າເກັບເຄື່ອງຂຶ້ນແບບວ່າເປັນ ເຮົາກະຝາກອັນນາຍບ້ານເພິ່ນເບິ່ງນຳ ເພິ່ນກໍບໍ່ໄກເດ້ພີ່ນ້ອງນະ ເຮືອນຄົນຢູ່ນີ້ກໍມີ ແລ້ວກໍນາຍບ້ານກໍມີ ຫຼັງນີ້ກໍມີ ແລ້ວຫຼັງນີ້ກໍມີ ບໍ່ຕ້ອງຫ່ວງດອກພີ່ນ້ອງເນາະ ເພາະວ່າມັນບໍ່ໄດ້ຢູ່ຫ່າງຄົນ. ອັນນີ້ບ່າວໄດ້ຊິນັບບັດ ຕົວນີ້ກໍພໍດີຊ່ຳນີ້ ປົກກະຕິນະຊ່ຳນີ້ກໍພໍດີແລ້ວພີ່ນ້ອງເອີຍ ແລ້ວບ່າວລິຊິໃຫ້ເພິ່ນປອກກາບດອກເນາະ ໃຫ້ເພິ່ນປອກກາບ ຄ້ອນທຸບໆກະປອກອອກ ອັນນີ້ມັນກໍບໍ່ໄດ້ຍາກດອກປອກກາບກະນະ ພັນໆໆປອກກາບແລ້ວກະຖູໆໆ ແລ້ວກໍຈັ່ງທາສີໃສ່ບັດແລ້ວນະ. ບໍ່ຍາກ ບໍ່ຍາກເນາະ ນີ້ ເບິ່ງນັບກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າຕົ້ນພີ່ນ້ອງເອີຍ 4,500,000 ເກົ້າຕົ້ນນີ້ນະ 4,500,000 ປະມານ 7,000 ເດີພີ່ນ້ອງເນາະ ປະມານ 7,000 ບາດ. FC ວ່າຢູ່ໄທນີ້ເພິ່ນກຳລັງນິຍົມໄມ້ເສົາເປັນຕົ້ນແບບນີ້ ໄມ້ແດງກັບໄມ້ຈິກພີ່ນ້ອງເນາະ ໄມ້ຮັງຕົ້ນໜຶ່ງບໍ ຫຼືໄມ້ຈິກບໍພີ່ນ້ອງເນາະ ໜ້າຈະເປັນຕົ້ນຮັງ ໄມ້ຮັງໜ້າຈະຕົ້ນໜຶ່ງ ນີ້ ຕົ້ນນີ້ໜ້າຈະເປັນໄມ້ຮັງຕົ້ນນີ້ ຕົວນັ້ນໄມ້ຈິກ ຮັງຕົ້ນໜຶ່ງ ໄມ້ຈິກກັບໄມ້ແດງທີ່ເຫຼືອ ໄມ້ຈິກ ໄມ້ແດງນີ້ ໄມ້ສົນເທົ່າໃດໄມ້ແດງນີ້. ອໍ ຈະ ຄັນແມ່ນໄດ້ເສົາແບບນີ້ເບິດນະພີ່ນ້ອງ ເສົາໄມ້ແດງນີ້ ຍັງຈະເປັນພັນປີ ແຂງກວ່າເຫຼັກ. ໄມ້ຈິກນີ້ກໍບ່າວລິກາຣັນຕີໃຫ້ເລີຍ ເອົາຈົນນ້ອງແຕເຖົ້າວ່າຊັ້ນຊະເນາະ ນ້ອງແຕເຖົ້າກໍຍັງບໍ່ນັ້ນ ຖືວ່າເສົາເຮົາກໍຜ່ານມາດຕະຖານ ເຮົາເບິ່ງດ້ວຍຕາເຮົາກໍຮູ້ແລ້ວວ່າມັນຍາວແລ້ວມັນໃຫຍ່. ເພິ່ນບໍລິຫານໃສ່ ຈັກເຮັດແນວໃດຊິຍໍໄດ້ຫັ້ນແຫຼ້ວບາດນີ້ພີ່ນ້ອງເອີຍ ຈັກເຮັດໃດຊິຍໍໄດ້ເນາະ. ເຮືອນນະບ່າວລິຊິປຸກແບບວ່າເຮົາແທກອອກມາຈາກຮົ້ວປະມານ 5 ແມັດ ແລ້ວຈັ່ງປຸກ ທາງນີ້ກໍ 5 ແມັດຄືກັນເນາະ ແລ້ວຈັ່ງປຸກ ປຸກແລ້ວມັນອຽງມາທາງນີ້ ແທກອອກມາຈາກພຸ້ນນະ 5 ແທກອອກມາຈາກພີ້ນະ 5 ແລ້ວກໍຕັ້ງບາດນີ້ ທາງນີ້ກໍຊິຢູ່ຫວ່າງ 5 ນີ້ແຫຼະ ເພາະວ່າໃຫ້ປຸກໃສ່ກາງເດ້ ເພິ່ນເວົ້າ ເພື່ອຕໍ່ອອກເນາະ ຕ້ອງເຂົ້າໃຈເດ້ຕົວນີ້ ພີ່ນ້ອງເອີຍ ເພາະວ່າເພິ່ນເພື່ອຕໍ່ອອກ ເພື່ອອະນາຄົດວ່າຊັ້ນຊະ ໃຫ້ມັນພື້ນທີ່ນະກວ້າງ ໃຫ້ມັນສາມາດຕໍ່ອອກໄດ້ໃນອະນາຄົດເນາະພີ່ນ້ອງ. ແລ້ວກໍຊິສັ່ງປູນສັ່ງຫຍັງມາໄວ້ເທພ້ອມເດ້ ຕໍ່ໄປນີ້ພີ່ນ້ອງເອີຍ ເທກະດ້າງກະລິງເດ້. ບ່າວລິບອກເລີຍວ່າທຸກຢ່າງມັນຂຶ້ນເດີພີ່ນ້ອງ ລາຄາທຸກຢ່າງມັນຂຶ້ນ ບໍ່ວ່າຊິເປັນແຮ່ຊາຍປູນ ວ່າບ່າວໂອລິຕົວະນະ FC ຕ້ອງເບິ່ງສະຖານະການໂລກຄູ່ມື້ນີ້ ແຕ່ຄ່າອັນປະເທດຕ່າງປະເທດເພິ່ນຮ້າຍກັນນະນະ ແລ້ວກໍທຸກຢ່າງມັນກໍພຸ່ງຂຶ້ນເນາະພີ່ນ້ອງ. ເດ້ ເຮົາຊິຕໍ່ໄຟຢູ່ນີ້ແຫຼະ ເຮົາຕ້ອງຂໍເພິ່ນແລ້ວກໍຕໍ່ໄຟ ເພິ່ນບໍ່ຍາກດອກພີ່ນ້ອງເນາະ ນາຍບ້ານເພິ່ນແຮ່ງໃຈດີ ບ່າວລິແຮ່ງມາຫາເພິ່ນຕະຫຼອດ. ມີຄົນແຊັດມາຫາບ່າວລິ ມີຄົນ ນີ້ລະພີ່ນ້ອງເນາະ ທາງເພິ່ນທັກມາໃຫ້ກຳລັງໃຈເນາະ ບ່າວລິຊິຖ່າຍຮູບອັນເສົາສົ່ງໄປໃຫ້ຜູ້ໃຫຍ່ເພິ່ນເບິ່ງກ່ອນ. ເຮັດໃຫ້ຊິຍໍໄດ້ ຊິຖາມເພິ່ນເດ້ບັດນີ້. ພີ່ນ້ອງເນາະ. ສະບາຍດີເດີເອື້ອຍ ມື້ນີ້ເຮົາຊິຊວນທີມງານເຂົ້າໄປສະຫຼຸບຢູ່ເຮືອນປ້າວອນ ເພາະວ່າເຮົາໄດ້ນັດທີມງານ ຕ່າງເພິ່ນພັກຜ່ອນເລີຍ ທີມງານເຮົາກໍໃຫ້ເພິ່ນພັກຜ່ອນ ມາແຕ່ວຽກຫຼາຍມື້ລະ ກໍຊິຊວນເພິ່ນເຂົ້າໄປຫຼິ້ນຢູ່ຫັ້ນ. ຕິເທີ ບາດນີ້ເສົາຫັ້ນນະ FC ບໍ່ຕ້ອງຫ່ວງເດີພີ່ນ້ອງເນາະ ເບົາລິເຂົ້າໃຈວ່າ FC ນະເປັນຫ່ວງ ເປັນຫ່ວງວ່າຢ້ານເສົານະມັນດອກນະ ເຮົາເຂົ້າໃຈຢູ່ ຄວາມຫວັງດີຂອງເພິ່ນ ຄວາມຫວັງດີຂອງເພິ່ນນັ້ນແຫຼະວ່າ ຢ້ານມັນດອກມັນຫຍັງເນາະ ແຕ່ວ່າເຮົາໃຫ້ FC ສະບາຍໃຈໄດ້ບ່ອນນີ້ວ່າ ທຸກເສົາທຸກຕົ້ນນີ້ມັນເປັນໄມ້ເນື້ອແຂງເນາະ ມັນຄ່ອນຂ້າງຈະຫາຍາກແລ້ວ ຄຸມື້ນີ້ມັນມີແຕ່ສວນອ້ອຍເດ້ ມັນເປັນໄມ້ເນື້ອແຂງ. ມັນເປັນແບບວ່າ ທຸກຢ່າງນະ ເຮົາໄດ້ຄຳນວນ ແລ້ວກະອັນນັ້ນໄວ້ເບິດແລ້ວ ແຕ່ວ່າບໍ່ແມ່ນວ່າເຮົາບໍ່ຟັງຄວາມ FC ຄືຜູ້ຫຼັກຜູ້ໃຫຍ່ເພິ່ນເວົ້າຫັ້ນລະ ຄືເອື້ອຍຈູລີເພິ່ນເວົ້າຫັ້ນລະ ເຮົາຟັງຄວາມ ແລ້ວກະເຮົາເຄົາລົບ FC ເນາະ ແຕ່ວ່າໂຕນີ້ມັນໜ້າຈະເໝາະສົມແລ້ວເນາະ ພີ່ນ້ອງເນາະ ແລ້ວກະເວລາເຮົາຖາກອອກ ແລ້ວກະຂູດກັບເຈືອອະນາໄມ ແລ້ວເຮົາທາສີນະ ມັນຊິຢູ່ດົນຄົງທົນ ພີ່ນ້ອງເນາະ. ເລື່ອງປວກນະ ມັນບໍ່ຄ່ອຍຢາກຂຶ້ນດອກ ພີ່ນ້ອງເນາະ ເພາະວ່າເຮົາເທປູນເທຫຍັງໄວ້ແລ້ວນະ ປວກນະມັນມີອັນແນວ ອັນຢາອັນນັ້ນມັນຢູ່ ພີ່ນ້ອງເນາະ ກັນໄວ້ໄດ້ຢູ່ເນາະ. ຄືເວົ້າອີ່ຫຼີອັນນັ້ນລະ FC ບາງທ່ານເພິ່ນວ່າເຮົາໂຈມຕີນ້ອງແຕ ເຮົາບໍ່ໄດ້ໂຈມຕີເດີ ອັນນີ້ກະເຮົາຄຸຍກັບນ້ອງເພິ່ນຢູ່ ມີແຕ່ວ່າຢາກໃຫ້ນ້ອງເພິ່ນນະ ໂຕໃດທີ່ມັນບໍ່ນັ້ນ ເຮົາກໍຢາກໃຫ້ນ້ອງເພິ່ນປັບປ່ຽນຊື່ໆເນາະ ເພາະວ່າຜູ້ໃຫຍ່ເພິ່ນເບິ່ງນະ ເພິ່ນບໍ່ໄດ້ເບິ່ງແຕ່ຄລິບໜຶ່ງຄລິບດຽວ ພີ່ນ້ອງເນາະ ເພິ່ນເບິ່ງອົງປະກອບໂດຍລວມ ທັງເຮົາຖ່າຍ ທັງບ່າວບອດຖ່າຍ ເພິ່ນເບິ່ງເບິດ ວ່າຊັ້ນຊະ ວ່າແຕ່ລະຄົນເຮັດແບບໃດ ແລ້ວກະເພິ່ນເບິ່ງອົງປະກອບໂດຍລວມ ເພິ່ນບໍ່ໄດ້ແມ່ນວ່າເຮົາຊິໄປເວົ້າສູ່ເພິ່ນຟັງວ່ານ້ອງແຕເປັນຈັ່ງຊັ້ນຈັ່ງຊີ້ ເຮົາບໍ່ເວົ້າດອກ ແຕ່ວ່າເພິ່ນນະຊິເບິ່ງໃນຄລິບເອງທຸກຢ່າງ ເພາະວ່າໜຶ່ງກໍຄື ເບົາອີ່ຫຼີນະ ເປັນຄົນທີ່ວ່າບໍ່ໄດ້ວ່າຢາກເວົ້າຢູ່ແລ້ວ ແຕ່ລະເລື່ອງນະ ບໍ່ໄດ້ຢາກເວົ້າກັບອັນນັ້ນຢູ່ແລ້ວເນາະ ເພາະວ່າເຮົາຫຼີກລ່ຽງທີ່ສຸດກໍຄືດຣາມ່າໃນຕອນນີ້ ເພາະວ່າເຮົາຢ້ານນະ ຢ້ານດຣາມ່າເຂົ້າມາປຶບ ແລ້ວມັນຊິກະທົບຕໍ່ຜູ້ໃຫຍ່ໃຈດີ ຜູ້ເພິ່ນຕັ້ງໃຈຊ່ອຍ ແລ້ວມັນຊິກະທົບຫຼາຍ ແບບວ່າ ເຊັ່ນວ່າເນາະ ກໍຄືເອື້ອຍເພິ່ນນັ້ນແຫຼະ ບາງທ່ານກໍຢາກໃຫ້ເອື້ອຍເພິ່ນນະຖອຍ ແຕ່ວ່າທາງຈິດໃຈເອື້ອຍເພິ່ນ ເພິ່ນວ່າຢາກ ເປົ້າໝາຍຂອງເພິ່ນກໍຄືສ້າງໄວ້ເພື່ອເຂົາບໍ່ມີບ່ອນຢູ່ ເຮົາບໍ່ເບິ່ງໄລຍະສັ້ນ ເພິ່ນວາງແຜນໃນໄລຍະຍາວໄວ້ ຊັ້ນຊະເນາະ ພີ່ນ້ອງ. ພີ່ນ້ອງ ເອົ້າ ເບົາອີ່ຫຼີກໍຊິໄດ້ອັນໄປຈ່າຍຄ່າຊ່າງ ແລ້ວກໍຊິໄປຫາຊື້ແນວຢູ່ແນວກິນເນາະ ພີ່ນ້ອງເນາະ. ມື້ນີ້ກໍຄືທາງເອື້ອຍຈູລີເພິ່ນໃຫ້ເບົາອີ່ຫຼີນະ ແຕ່ຫຼາຍມື້ແລ້ວລະ ເພິ່ນວ່າໃຫ້ນັດທີມງານໄປຫຼິ້ນເຮືອນປ້າວອນ ແລ້ວກໍຊື້ຊີ້ນຊື້ຫຍັງໄປລາບກິນແດ່ເດີ ເພິ່ນວ່ານະ ພີ່ນ້ອງເນາະ. ເພາະວ່າເພິ່ນເຫັນທີມງານເຮົາ ແບບວ່າ ເພິ່ນເວົ້າງ່າຍໆຊະ ເພິ່ນຫວັງດີກັບທີມງານເຮົາທຸກຄົນເລີຍ ບໍ່ວ່າຊິເປັນຕ່າງໆຫັ້ນນະ ພີ່ນ້ອງເນາະ. ກໍຄືຖົງພາຍ ພີ່ນ້ອງ ຖົງພາຍກໍເປັນຖົງເອື້ອຍຈູລີນີ້ ທີມງານນັ້ນໄດ້ທຸກຄົນ ໄດ້ທຸກຄົນ ໄດ້ບ່າວຈ້ອຍກໍໄດ້ ບ່າວຄຳໄພກໍໄດ້ ບ່າວແອນກໍໄດ້ ໄດ້ເບິດ ບ່າວແສນ ບ່າວຈິດ ບ່າວຄຳ ຖົງເພິ່ນຝາກໃຫ້ເນາະ. ກໍຄືເບົາອີ່ຫຼີໄດ້ ເບົາອີ່ຫຼີຍັງອັນນັ້ນຢູ່ ຖົງນີ້ມັນທົນແຮງ ປົກກະຕິເບົາອີ່ຫຼີພາຍນີ້ 2 ເດືອນ 3 ເດືອນກໍຂາດແລ້ວ ອັນນີ້ຊິເປັນປີແລ້ວຍັງບໍ່ຂາດຢູ່ ສົມລາຄາ ຄືວ່າແຫຼະ ຂອງດີເນາະ ພີ່ນ້ອງ. ແລ້ວກໍໂມງຫັ້ນນະ ໂມງ ແຕ່ຂາດໄດ້ໂມງ ຕົວນີ້ເບົາອີ່ຫຼີກໍຖືເນາະ ເພາະວ່າມັນເປັນໂມງຜູ້ຊາຍ ແລ້ວກໍມັນຄ່ອນຂ້າງຈະທົນນະ ເຮົາ ລົງນ້ຳລົງຫຍັງມັນກະໂອເຄໄດ້ ແລ້ວກະມັນຄວາມເງົາງາມມັນກະຍັງຢູ່ຄືເກົ່າເນາະ ພີ່ນ້ອງເນາະ. ລຶ້ງ ແຂວນໄປແຂວນມາເຮົາກະລຶ້ງ ແຕ່ວ່າເຮົາບໍ່ໄດ້ຄ່ອຍເບິ່ງດອກ ໂມງນະ ເຮົາເບິ່ງບໍ່ເປັນ ເຮົາເບິ່ງບໍ່ຄ່ອຍເປັນ ມີແຕ່ເບິ່ງໃນໂທລະສັບເອົາເນາະ. ເອົາ ພີ່ນ້ອງ ສຳລັບຄລິບນີ້ ບາດນີ້ຊິໄດ້ຂໍຕົວກ່ອນ ພີ່ນ້ອງເນາະ ທີ່ຊິໄປຈ່າຍເງິນເພິ່ນນັ້ນລະ ປະມານ 4 ລ້ານ 5 ເນາະ. ເຮົາຄຸຍກັນຕົກລົງກັນແລ້ວ ຖືວ່າເສົາກໍໄດ້ແບບ ມີແຕ່ວ່າຊິໃຫ້ເພິ່ນບາກ ບາກ ບາກ ແລ້ວກໍຕັ້ງຂຶ້ນ ແລ້ວກໍບໍ່ຍາກດອກ ພີ່ນ້ອງເນາະ ເຮັດນະ ບໍ່ຍາກປານໃດດອກ ຄັນເຫື່ອແຮງເຖິງ. ໂອເຄ ພີ່ນ້ອງ ຈັ່ງໃດກໍຂໍໂທດຂໍອະໄພເບິດທຸກທ່ານ ຖ້າຜິດພາດປະການໃດ ຖ້າມີເລື່ອງບໍ່ສະບາຍມົກສະບາຍໃຈກັນເນາະ. ຈັ່ງໃດກໍຢູ່ດີມີແຮງ ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີ ເບິດສູ່ຜູ້ສູ່ຄົນ. ຂອບບຸນຂອບຄຸນເອື້ອຍຈູລີ້ ແລະກະຜູ້ຫຼັກຜູ້ໃຫຍ່ທີ່ວ່າເພິ່ນໄດ້ຮ່ວມສົມທົບທຶນເຮັດໃນຄັ້ງນີ້ດ້ວຍເດີ. ຈັ່ງໃດຢູ່ດີມີແຮງ ສະບາຍດີ.